ສະບາຍດີບັນດາທ່ານ, ຖືວ່າໄດ້ເວລາດົນນານພໍສົມຄວນແລ້ວທີ່ຂ້າພະເຈົ້າບໍ່ມີເວລາທີ່ຈະໄດ້ມາອັບຄລິບລົງໃນຊ່ອງກົດໝາຍຂອງເຮົາເນາະ. ສະນັ້ນມື້ນີ້ຖືວ່າເປັນໂອກາດດີ ຂ້າພະເຈົ້າມີໂອກາດ ສະນັ້ນຈະມາອັບຄລິບລົງໃນຊ່ອງຂອງເຮົາ. ເຊິ່ງໃນມື້ນີ້ ຂ້າພະເຈົ້າຈະມາອະທິບາຍກ່ຽວກັບຫົວຂໍ້ທີ່ວ່າ ປະຊາຊົນສາມາດຮ້ອງຟ້ອງອົງການຈັດຕັ້ງລັດ ຫຼື ພະນັກງານລັດໄດ້ຫຼືບໍ່? ເຊິ່ງຄລິບນີ້ມີຄຳຕອບເນາະ. ເຊິ່ງບັນຫາທີ່ວ່າປະຊາຊົນນັ້ນສາມາດຮ້ອງຟ້ອງພະນັກງານລັດ ຫຼື ອົງການຈັດຕັ້ງລັດໄດ້ນັ້ນ ໄດ້ຫຼືບໍ່ນັ້ນ, ໂຕນີ້ຖືວ່າເປັນບັນຫາສຳຄັນທີ່ສັງຄົມຢາກຮູ້ ແລະ ມີຄວາມສົນໃຈເປັນພິເສດເລີຍເນາະ. ເຊິ່ງໃນຄຳຕອບນັ້ນກໍຄື ປະຊາຊົນ ຫຼື ພົນລະເມືອງລາວທົ່ວໄປຫັ້ນ ສາມາດຮ້ອງຟ້ອງອົງການຈັດຕັ້ງລັດ ຫຼື ພະນັກງານລັດໄດ້, ແຕ່ເຫດການດັ່ງກ່າວຕ້ອງຖືກຕ້ອງ ແລະ ສອດຄ່ອງກັບລະບຽບການ ແລະ ກົດໝາຍ. ເວົ້າອີກຢ່າງໜຶ່ງວ່າ ເຫດການດັ່ງກ່າວຕ້ອງຖືກຕ້ອງ ແລະ ສອດຄ່ອງພາຍໃຕ້ເງື່ອນໄຂທີ່ກົດໝາຍໄດ້ກຳນົດໄວ້ເນາະ. ເຊິ່ງໃນນີ້ໄດ້ກຳນົດແຈ້ງຢູ່ໃນລັດຖະບັນຍັດຂອງປະທານປະເທດ ວ່າດ້ວຍການດຳເນີນຄະດີປົກຄອງເນາະ ສະບັບເລກທີ 001/ປປທ ລົງວັນທີ 19 ມິຖຸນາ 2021. ເຊິ່ງໃນນີ້ມາດຕາ 2 ຂອງລັດຖະບັນຍັດຂອງປະທານປະເທດ ວ່າດ້ວຍການດຳເນີນຄະດີປົກຄອງ ໄດ້ລະບຸວ່າ ຄະດີປົກຄອງແມ່ນຄະດີກ່ຽວກັບບັນຫາທາງປົກຄອງ ຫຼື ທາງບໍລິຫານ ລະຫວ່າງ ໜຶ່ງ ອົງການຈັດຕັ້ງລັດ, ພະນັກງານລັດຖະກອນ ກັບອົງການຈັດຕັ້ງ ແລະ ພົນລະເມືອງ. ສອງ ອົງການຈັດຕັ້ງລັດກັບພະນັກງານລັດຖະກອນ. ສາມ ພະນັກງານລັດຖະກອນທີ່ມີຕຳແໜ່ງບໍລິຫານກັບພະນັກງານລັດຖະກອນທົ່ວໄປ. ສີ່ ອົງການຈັດຕັ້ງລັດກັບອົງການຈັດຕັ້ງລັດ. ການດຳເນີນຄະດີປົກຄອງແມ່ນການເຄື່ອນໄຫວ ແລະ ຄວາມຮັບຜິດຊອບຂອງຄະນະສານປົກຄອງ, ອົງການໄອຍະການປະຊາຊົນ ແລະ ຜູ້ເຂົ້າຮ່ວມໃນການດຳເນີນຄະດີ ເພື່ອພິຈາລະນາແກ້ໄຂ ຫຼື ຕັດສິນຄະດີປົກຄອງຕາມທີ່ໄດ້ກຳນົດໄວ້ໃນວັກ 1 ຂອງມາດຕານີ້. ມາດຕາ 16 ຂອງລັດຖະບັນຍັດສະບັບນີ້ ແລະ ກົດໝາຍທີ່ກ່ຽວຂ້ອງ. ໂຕນີ້ສະແດງວ່າ ການດຳເນີນຄະດີປົກຄອງມັນຈະໄດ້ກວມເອົາສີ່ເງື່ອນໄຂໂຕນີ້ນະ. ຖ້າຫາກວ່າການກະທຳໃດໜຶ່ງທີ່ວ່າຄົບສີ່ເງື່ອນໄຂໂຕນີ້ ສາມາດຮ້ອງຟ້ອງເພື່ອດຳເນີນຄະດີປົກຄອງໄດ້. ແລະ ໃນມາດຕາ 16 ກໍໄດ້ກຳນົດກ່ຽວກັບສິດອຳນາດຂອງຄະນະສານປົກຄອງໄວ້ວ່າ ຄະນະສານປົກຄອງມີສິດອຳນາດໃນການພິຈາລະນາຕັດສິນຄະດີຕາມແຕ່ລະປະເພດດັ່ງນີ້: ໜຶ່ງ ການອອກ, ການເຈາະ ຫຼື ການຍົກເລີກຂໍ້ຕົກລົງ, ຄຳສັ່ງ ຫຼື ໃບອະນຸຍາດກ່ຽວກັບການຜະລິດ, ທຸລະກິດ, ກິດຈະການອື່ນໆ ແລະ ການຄຸ້ມຄອງທີ່ດິນທີ່ບໍ່ຖືກຕ້ອງ. ສອງ ການລົງວິໄນ ຫຼື ໃຫ້ອອກຈາກລັດຖະການທີ່ບໍ່ຖືກຕ້ອງ. ສາມ ການຍົກຍ້າຍ ຫຼື ສັບປ່ຽນໜ້າທີ່ ແລະ ບ່ອນປະຈຳການທີ່ບໍ່ຖືກຕ້ອງ. ສີ່ ຄວາມຜິດພາດໃນການຂຶ້ນບັນຊີຜູ້ມີສິດປ່ອນບັດເລືອກຕັ້ງ ເຊິ່ງຄະນະກຳມະການເລືອກຕັ້ງບໍ່ສາມາດແກ້ໄຂໄດ້. ຫ້າ ການເມີນເສີຍ ຫຼື ການຊັກຊ້າແກ່ຍາວໂດຍບໍ່ມີເຫດຜົນໃນການປະຕິບັດໜ້າທີ່ຂອງພະນັກງານລັດຖະກອນ ເຊິ່ງສ້າງຄວາມເສຍຫາຍໃຫ້ແກ່ລັດ ແລະ ພົນລະເມືອງ. ຫົກ ການກະທຳຂອງພະນັກງານລັດຖະກອນກ່ຽວກັບການປັບໃໝ, ການເກັບພາສີ, ການເກັບອາກອນ, ຄ່າທຳນຽມ, ຄ່າບໍລິການ, ພັນທະອື່ນ, ຮີບຊັບສິ່ງຂອງ ແລະ ການນຳໃຊ້ຊັບສິ່ງຂອງຂອງຜູ້ອື່ນທີ່ບໍ່ຖືກຕ້ອງຕາມກົດໝາຍ. ເຈັດ ຂໍ້ຕົກລົງກ່ຽວກັບການແລກປ່ຽນ ຫຼື ການຊົດຊ່ວຍທີ່ບໍ່ຖືກຕ້ອງ. ແປດ ການກະທຳທີ່ບໍ່ຖືກຕ້ອງກ່ຽວກັບຄວາມຮັບຜິດຊອບລະຫວ່າງອົງການຈັດຕັ້ງລັດດ້ວຍກັນ. ເກົ້າ ຄະດີອື່ນກ່ຽວກັບບັນຫາທາງປົກຄອງ ຫຼື ທາງບໍລິຫານຕາມການຕົກລົງຂອງສະພາຜູ້ພິພາກສາຂອງສານປະຊາຊົນສູງສຸດ. ສຳລັບບັນຫາກ່ຽວກັບຄວາມລັບຂອງຊາດ, ຄວາມໝັ້ນຄົງໃນຂົງເຂດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ການພົວພັນຕ່າງປະເທດ ບໍ່ໃຫ້ນຳມາພິຈາລະນາ. ເຊິ່ງໃນມາດຕານີ້ໄດ້ລະບຸແຈ້ງວ່າ ກ່ຽວກັບບັນຫາທີ່ເຮົາໄດ້ຕັ້ງຂຶ້ນໃນເບື້ອງຕົ້ນວ່າ ປະຊາຊົນທົ່ວໄປສາມາດຮ້ອງຟ້ອງພະນັກງານລັດ ຫຼືວ່າອົງການຈັດຕັ້ງລັດໄດ້ຫຼືບໍ່ນັ້ນ ຖືວ່າໄດ້ ມັນຢູ່ໃນພາຍໃຕ້ເງື່ອນໄຂທີ່ໄດ້ກຳນົດໄວ້ໃນມາດຕາ 16 ນະ. ຍົກຕົວຢ່າງເຊັ່ນ ອົງການຈັດຕັ້ງລັດອອກຂໍ້ຕົກລົງກ່ຽວກັບການຊົດເຊີຍຄ່າເສຍຫາຍຈາກຜົນກະທົບຈາກເຂື່ອນໄຟຟ້າທີ່ບໍ່ຖືກຕ້ອງຕາມກົດໝາຍ ແລະ ລະບຽບການ ເຊັ່ນ ເຈົ້າແຂວງໄດ້ຕົກລົງອອກຂໍ້ຕົກລົງຊົດເຊີຍຕົ້ນຢາງພາລາອາຍຸ 5 ປີ ຕົ້ນລະ 5 ລ້ານກີບເນາະ, ແຕ່ຄະນະກຳມະການແກ້ໄຂຜົນກະທົບຈາກເຂື່ອນໄຟຟ້າຂັ້ນເມືອງຊ້ຳພັດອອກຂໍ້ຕົກລົງຊົດເຊີຍຕົ້ນລະ 3 ລ້ານກີບ. ເຊິ່ງເຫັນວ່າຂໍ້ຕົກລົງຂອງຄະນະກຳມະການຂັ້ນເມືອງນັ້ນບໍ່ຖືກຕ້ອງ ແລະ ຂັດກັບຂໍ້ຕົກລົງຂອງຄະນະກຳມະການຂັ້ນແຂວງ. ສະນັ້ນ ຄອບຄົວຜູ້ທີ່ໄດ້ຮັບຜົນກະທົບ ທີ່ໄດ້ຮັບການຊົດເຊີຍທີ່ບໍ່ຖືກຕ້ອງນັ້ນ ມີສິດຮ້ອງຟ້ອງຄະນະກຳມະການຂັ້ນເມືອງ ເພື່ອລົບລ້າງຂໍ້ຕົກລົງສະບັບດັ່ງກ່າວຖິ້ມ, ໂດຍສະເພາະຍື່ນຄຳຮ້ອງຟ້ອງຕໍ່ຄະນະສານປົກຄອງຂອງສານປະຊາຊົນແຂວງທີ່ໃກ້ຄຽງເພື່ອພິຈາລະນາ. ເຊິ່ງປັດຈຸບັນນີ້ ຕາມການອະນຸມັດຂອງສະພາແຫ່ງຊາດ ແມ່ນຄະນະສານປົກຄອງໄດ້ສ້າງຕັ້ງຂຶ້ນຢູ່ສານນະຄອນຫຼວງວຽງຈັນ ເປັນຜູ້ມີສິດອຳນາດໃນການພິຈາລະນາຄະດີປົກຄອງ, ແຕ່ບັນດາສານແຂວງທົ່ວປະເທດນະ ເປັນຜູ້ຮັບຄຳຮ້ອງມາພິຈາລະນາ ແລະ ນຳສົ່ງຕໍ່ສານປະຊາຊົນນະຄອນຫຼວງ ເປັນສານຕົກລົງໃນການພິຈາລະນາຄະດີປົກຄອງ. ຖ້າຫາກວ່າການຕົກລົງດັ່ງກ່າວໄດ້ຮັບຜົນ, ມັນຈະໄດ້ຂະຫຍາຍ ແລະ ປັບປຸງກົດໝາຍ ເພື່ອໃຫ້ບັນດາສານທົ່ວປະເທດມີສິດອຳນາດໃນການພິຈາລະນາຄະດີປົກຄອງ ໂດຍສ້າງຕັ້ງຄະນະສານປົກຄອງຂຶ້ນຕາມລະບຽບກົດໝາຍເນາະ. ຕອນນີ້ຖືວ່າປະຊາຊົນທົ່ວໄປສາມາດຮ້ອງຟ້ອງອົງການຈັດຕັ້ງລັດໄດ້ ເພາະວ່າຂໍ້ຕົກລົງການຊົດເຊີຍນັ້ນ ຜົນເສຍຫາຍຈາກເຂື່ອນໄຟຟ້ານັ້ນ ຖືວ່າເພິ່ນອອກໃນນາມອົງການຈັດຕັ້ງລັດເນາະ, ເພິ່ນອອກໃນນາມອົງການຈັດຕັ້ງລັດ. ສະນັ້ນ ຖ້າຫາກບໍ່ພໍໃຈ ເຮົາສາມາດຮ້ອງຟ້ອງກໍລະນີນີ້ໄດ້. ເຊິ່ງໃນນີ້ເນາະ ຄຳຮ້ອງຟ້ອງຈະຍື່ນຕໍ່ຄະນະສານປົກຄອງນັ້ນ ມີເນື້ອໃນດັ່ງທີ່ໄດ້ກຳນົດໄວ້ໃນມາດຕາ 26 ທີ່ໄດ້ກຳນົດວ່າ ຄຳຮ້ອງຟ້ອງແມ່ນເອກະສານຂອງຜູ້ຮ້ອງຟ້ອງທີ່ຍື່ນຕໍ່ສານ ໂດຍອ້າງວ່າສິດ ແລະ ຜົນປະໂຫຍດຂອງຕົນໄດ້ຖືກລະເມີດ ຫຼື ເຕົ້າແຍ່ງ. ຄຳຮ້ອງຟ້ອງມີເນື້ອໃນດັ່ງນີ້: ໜຶ່ງ ຊື່ຂອງສານທີ່ຄຳຮ້ອງຟ້ອງນັ້ນໄດ້ຍື່ນເຖິງ. ສອງ ຊື່ ແລະ ນາມສະກຸນ, ບ່ອນຢູ່, ເບີໂທລະສັບ, ອີເມວ ຂອງຜູ້ຮ້ອງຟ້ອງ ແລະ ຜູ້ຖືກຮ້ອງຟ້ອງ. ຖ້າຜູ້ຮ້ອງຟ້ອງ ຫຼື ຜູ້ຖືກຮ້ອງຟ້ອງຫາກແມ່ນອົງການຈັດຕັ້ງລັດ ຫຼື ອົງການຈັດຕັ້ງ ກໍໃຫ້ບອກບ່ອນສຳນັກງານຕັ້ງຢູ່ ພ້ອມທັງຊື່ ແລະ ນາມສະກຸນ ແລະ ບ່ອນຢູ່ຂອງຜູ້ຕາງໜ້າ. ສາມ ເຫດການທີ່ເປັນສາເຫດພາໃຫ້ມີການຮ້ອງຟ້ອງ ແລະ ຫຼັກຖານຢັ້ງຢືນ. ສີ່ ເນື້ອໃນອື່ນທີ່ພົວພັນກັບຄະດີ. ຜູ້ຮ້ອງຟ້ອງ ຫຼື ຜູ້ຕາງໜ້າ ເຊັນຊື່ ແລະ ແປະປະມືໃສ່ຄຳຮ້ອງຟ້ອງ ແລະ ຈ່າຍເງິນວາງສານຕາມແຕ່ລະກໍລະນີ ທີ່ໄດ້ກຳນົດໄວ້ໃນກົດໝາຍວ່າດ້ວຍຄ່າທຳນຽມສານ. ນອກຈາກນັ້ນ ຖ້າມີການຮ້ອງຟ້ອງຍື່ນຕໍ່ຄະນະສານປົກຄອງແລ້ວ, ຄະນະສານປົກຄອງກໍຈະໄດ້ກວດກາຄຳຮ້ອງຟ້ອງວ່າຖືກຕ້ອງສອດຄ່ອງຕາມກົດໝາຍ ແລະ ລະບຽບການແລ້ວຫຼືບໍ່. ຖ້າຫາກວ່າກວດກາຖືກຕ້ອງແລ້ວ, ຄະນະສານປົກຄອງກໍຈະໄດ້ເຮັດໜັງສືໝາຍຮຽກໃຫ້ຜູ້ຖືກຮ້ອງຟ້ອງນັ້ນມາແກ້ຟ້ອງຕາມມາດຕາ 33 ທີ່ໄດ້ກຳນົດຄຳແກ້ຟ້ອງ ຄື ຄຳແກ້ຟ້ອງແມ່ນເອກະສານຂອງຜູ້ຖືກຮ້ອງຟ້ອງ ເພື່ອແກ້ຄຳຮ້ອງຟ້ອງ. ຖ້າຫາກເຫັນວ່າຄຳຮ້ອງຟ້ອງນັ້ນບໍ່ມີມູນຄວາມຈິງ ຫຼື ເກີນຄວາມຈິງ, ຄຳແກ້ຟ້ອງນັ້ນຕ້ອງໃຫ້ເຫດຜົນ ແລະ ມີການຢັ້ງຢືນດ້ວຍພະຍານ ແລະ ຫຼັກຖານ. ຕົວນີ້ຖືວ່າເປັນການແກ້ຟ້ອງ. ນອກຈາກນັ້ນ, ຄະນະສານປົກຄອງຂອງສານປະຊາຊົນຕ້ອງດຳເນີນການພິຈາລະນາຄະດີດັ່ງກ່າວຕາມຫຼັກການຍຸຕິທຳທີ່ໄດ້ກຳນົດໄວ້ໃນກົດໝາຍ. ຖ້າທ່ານໃດຫາສົນໃຈນະ ໃຫ້ໄປຫາມາອ່ານເພີ່ມເຕີມນະ ລາຍລະອຽດນັ້ນ. ເຊິ່ງລວມແລ້ວ ພົນລະເມືອງລາວທົ່ວໄປນະ ສາມາດຮ້ອງຟ້ອງອົງການຈັດຕັ້ງລັດໄດ້, ແຕ່ຕ້ອງມີຄວາມຖືກຕ້ອງສອດຄ່ອງກັບກົດໝາຍ ແລະ ກ່ອນທີ່ຈະຮ້ອງຟ້ອງພະນັກງານລັດ ຫຼື ອົງການຈັດຕັ້ງລັດນັ້ນ, ໃຫ້ບັນດາທ່ານຕ້ອງພິຈາລະນາຕຶກຕອງບັນຫາຢ່າງຮອບຄອບ ຮອບດ້ານ ຄົບຖ້ວນກ່ອນຈະຍື່ນຄຳຮ້ອງຫາຄະນະສານປົກຄອງ. ເນື່ອງຈາກວ່າການທີ່ຈະຮ້ອງຟ້ອງອົງການຈັດຕັ້ງລັດນັ້ນ ມັນຈະບໍ່ເປັນເລື່ອງງ່າຍດັ່ງທີ່ຄິດເນາະ. ສະນັ້ນ ຄວນມີສະຕິລະມັດລະວັງ ຈຶ່ງບໍ່ມີບັນຫາເກີດຂຶ້ນຕາມມາ. ຫວັງວ່າຄລິບນີ້ຈະເປັນປະໂຫຍດບໍ່ຫຼາຍກໍໜ້ອຍໃຫ້ແກ່ທ່ານຜູ້ຊົມ ແລະ ການສ້າງຄລິບນີ້ຂຶ້ນມາບໍ່ແມ່ນຈະໄດ້ເປັນການຊຸກຍູ້ສົ່ງເສີມໃຫ້ປະຊາຊົນ ຫຼື ພົນລະເມືອງລາວທົ່ວໄປ ຕ້ອງຮ້ອງຟ້ອງອົງການຈັດຕັ້ງ ຫຼືວ່າພະນັກງານລັດ ຫຼືວ່າມີບັນຫາໃດໜຶ່ງທີ່ວ່າບໍ່ຖືກຕ້ອງ ແລ້ວຮ້ອງຟ້ອງໂລດ, ມັນບໍ່ແມ່ນແນວນັ້ນ. ໂຕນີ້ຖືວ່າເປັນການລັກສະນະຈັດຕັ້ງເຜີຍແຜ່ກົດໝາຍໃຫ້ປະຊາຊົນມີຄວາມຮັບຮູ້ເຂົ້າໃຈ ແລະ ພະນັກງານລັດ ລັດຖະກອນ ຫຼື ອົງການຈັດຕັ້ງລັດ ກ່ອນທີ່ຈະອອກນິຕິກຳ ກ່ອນທີ່ຈະອອກຄຳສັ່ງ ຄຳຕົກລົງໃດໜຶ່ງ ຕ້ອງຕຶກຕອງພິຈາລະນາບັນຫາຢ່າງລະອຽດຮອບຄອບ ເພື່ອບໍ່ໃຫ້ມີຄວາມບົກຜ່ອງຕໍ່ອົງການຈັດຕັ້ງລັດ ແລະ ພະນັກງານລັດທີ່ສັງກັດອົງການຈັດຕັ້ງເນາະ. ຖ້າທ່ານໃດມີຄວາມສົນໃຈຕໍ່ກັບຄວາມຮູ້ກ່ຽວກັບກົດໝາຍ ຫຼື ບັນຫາອື່ນທີ່ວ່າກ່ຽວຂ້ອງກັບນິຕິກຳ ແລະ ກົດໝາຍ ກໍສາມາດຝາກຕິດຕາມ ກົດກະດິ່ງແຈ້ງເຕືອນຕໍ່ຊ່ອງກົດໝາຍລາວຂອງເຮົາ ເພື່ອບໍ່ໃຫ້ພາດຄລິບດີໆຈາກຊ່ອງກົດໝາຍຂອງເຮົາເນາະ. ຂໍຂອບໃຈ.